ອົາ ສະບາຍດີທຸກຄົນເນາະ ມື້ນີ້ ຫຼືວ່າຕອນນີ້ ບ່າວຈາງເນາະ ຈະຖ່າຍຄລິບອີກເທື່ອໜຶ່ງ ຕໍ່ຈາກຄລິບທີ່ບ່າວຈາງໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ ມີຜູ້ໜຶ່ງນະ ຢູ່ບ້ານນີ້ ໄປນອນເນາະ ລໍຖ້າເຈົ້າສາວຫັ້ນ. ມື້ທີ່ເຂົາໄປສົ່ງເຈົ້າສາວ ບ່າວຈາງບໍ່ໄດ້ຖ່າຍໃຫ້ທຸກຄົນໄດ້ເຫັນ ເພາະວ່າຝົນຕົກໜັກໝົດມື້ເລີຍ ຂອງມື້ວັນເສົາ ວັນທີ 10 ຂອງເດືອນພຶດສະພາເນາະ ຫຼືວ່າເດືອນ 5 ເນາະ ຝົນຕົກໝົດມື້ເລີຍທຸກຄົນ. ແລ້ວກໍເຈົ້າສາວກໍມາຮອດຕອນແລງ 5 ໂມງແລງເນາະ ຈົນມືດ ເນາະ ວ່າເຂົາເຈົ້າຫຼັງຈາກແຕ່ງງານແລ້ວ ເຂົາກໍຍັງຢູ່ນີ້ເດ້ທຸກຄົນ ຍັງຢູ່ບ້ານເກົ່າ ຢູ່ບ້ານຮ້າງນີ້ເນາະ ສອງຜົວເມຍເຂົາເຈົ້າ. ແຕ່ວ່າການແຕ່ງງານກໍຜ່ານພົ້ນໄປແລ້ວເນາະ ຫຼາຍຄົນກໍໄດ້ເມືອແລ້ວເນາະ ຜູ້ທີ່ໄປສົ່ງຫັ້ນນະ. ບ່າວຈາງກໍໄດ້ຖ່າຍມື້ນີ້ໃຫ້ທຸກຄົນໄດ້ເບິ່ງນຳກັນເນາະ. ເອົາ ໄປເບິ່ງນຳກັນເລີຍທຸກຄົນ. ຕອນນີ້ເຮົາກໍມາຮອດບ້ານຮ້າງແລ້ວເນາະ ບ້ານຮ້າງທີ່ສອງຜົວເມຍເຂົາເຈົ້າຢູ່ຫັ້ນນະ ເຂົາແຕ່ງງານໄດ້ປະມານ 2 ມື້ກັບມື້ນີ້ ແລ້ວເຂົາກໍຍັງຈະນອນຢູ່ນີ້. ເຮົາກໍຈະໄປຖາມເຂົາວ່າເຂົາຍັງຈະນອນຢູ່ນີ້ປະມານຈັກມື້ ເພາະວ່າຕອນເຮົາໄປເທື່ອກ່ອນນັ້ນ ເຂົາວ່າເຂົາຈະນອນທີ່ນີ້ປະມານ 5 ມື້. ແຕ່ວ່າຕັ້ງແຕ່ມື້ນັ້ນເນາະ ກໍໄດ້ປະມານ 3-4 ມື້ກັບມື້ນີ້ແລ້ວ. ນີ້ ໂອ້ໂຫ ເຮືອນເຂົາປະເລີຍທຸກຄົນ ເຂົາຈະປະແບບນີ້ເລີຍ ເປັນເຮືອນຮ້າງເລີຍເດ້. ແຕ່ວ່າເຂົາເຈົ້າຍັງເກັບຮັກສາແບບນີ້ແຫຼະ ເຂົາບໍ່ມ້າງ. ເນື່ອງຈາກວ່າເວລາທີ່ເຂົາເຮັດຮີດເຮັດຄອງ ເຂົາກໍຈະມາພັກຢູ່ທີ່ນີ້ອີກເດ້ທຸກຄົນ ເພາະວ່າຮີດຄອງເຂົາຍັງບໍ່ແລ້ວ. ເອົາ ທຸກຄົນ ຕອນນີ້ເນາະ ເຮົາກໍມາຮອດເຮືອນຜູ້ທີ່ແຕ່ງງານໃໝ່ໆຫັ້ນ ໄດ້ຖາມເພິ່ນເນາະວ່າ ຍັງຈັກມື້ທີ່ລາວຍັງຈະນອນທີ່ນີ້ ລາວວ່າຍັງອີກມື້ໜຶ່ງ ນັ່ງປະໜ້ອຍອີກເລີຍ. ຍັງແຕ່ມື້ດຽວເຂົາກໍຈະກັບໄປບ້ານໃໝ່ຫັ້ນແລ້ວເນາະ ເພາະວ່າເຂົາກໍຕ້ອງເຮັດຕາມຮີດຄອງຂອງເຂົາເຈົ້າຫັ້ນແຫຼະ. ຫຼາຍຄົນກໍຢາກເບິ່ງເຈົ້າສາວ ບ່າວຈາງເອງກໍຢາກເບິ່ງເຈົ້າສາວຄືກັນ ແຕ່ກະບໍ່ເຫັນຈັກເທື່ອທຸກຄົນ ເພາະວ່າເນາະ ເຈົ້າສາວອາຍ ບໍ່ກ້າອອກມາ ເພາະວ່າລາວຕອນນີ້ຢູ່ໃນຫ້ອງຫັ້ນແຫຼະເນາະ ລາວນອນ. ເພາະວ່າເຈົ້າບ່າວນີ້ກໍອາຍຄືກັນ ແຕ່ວ່າເຮົາກະເອີ້ນລາວຕະຫຼອດຫັ້ນນະ ເພາະວ່າເຮົາກະເປັນຜູ້ຊາຍຄືກັນ ແລ້ວກະໄດ້ລຶ້ງເຄີຍກັບລາວ ລາວກະບໍ່ອາຍປານໃດເນາະ. ເບິ່ງກ້ອງລາວກໍຍັງອາຍເດ້. ນີ້ເປັນຄວາມຈິງເດ້ທຸກຄົນ ເຮົາບໍ່ໄດ້ສ້າງຄອນເທັນອີ່ຫຍັງ. ຄືທຸກຄົນໄດ້ເຫັນເນາະ ທຸກຄົນໄດ້ສົງໄສວ່າຄືບໍ່ເຫັນເຈົ້າສາວ ຫຼືວ່າຄືບໍ່ເຫັນເມຍລາວຈັກເທື່ອ. ອັນນີ້ເປັນຄວາມຈິງເດີທຸກຄົນ ເມຍລາວກໍມີແທ້ໆ ແລະ ລາວກໍໄດ້ແຕ່ງງານແທ້ໆເນາະ ມື້ວັນເສົາ ແລ້ວກະວັນທີ 10 ຫັ້ນ ແຕ່ວ່າເຮົາກໍບໍ່ໄດ້ຖ່າຍ ເພາະວ່າຝົນຕົກໜັກທຸກຄົນ ແລະ ເຮົາກໍໄດ້ຖ່າຍມື້ນີ້ອີກໃຫ້ທຸກຄົນໄດ້ເຫັນເນາະ. ແຕ່ວ່າເມຍລາວເນາະ ກະອາຍເນາະ ເພາະວ່າແຕ່ງງານໃໝ່ໆເນາະ ຜູ້ຍິງເຂົາເຈົ້າອາຍນະ. ຍັງອີກຄືນໜຶ່ງເນາະ ທີ່ເຂົາຈະນອນໃນທີ່ນີ້ ແລ້ວກະຫຼັງຈາກນັ້ນເຂົາກໍຈະກັບ. ເອົາມາລະ ຕຽວໄປຍົນໄດ້ອີກໄໝ? ກໍແມ່ນ ຕຽວ ໝາກເຜັດ ຊິເອົາໄປໃຫ້ແມ່. ແມ່ຢູ່ແກງກລໍໄວ້ ມາ ກລໍ ກໍຈາດອຍ ແມ່ ເດີລະເອີຍ ແກງກລໍເດີລະ ເອີຍ ກໍເອີຍ ຄັນມັນ ແອບຕະຫຼອດ ໄປ ຈາແຫຼະ ເອົາກວດຈະມານີ້ບໍ່ນະ ຈຳໄດ້ ໂອ້ ກວດເຢຍ ຍັນຈາລະ ລະມາກວດເລີຍ ລະກວດໄດ້ ມິນລະບອນ ອໍ ອໍ ກວດ. Abah, ya tu bel ba. Pe klang tor dung. Emang lek, emang ke penya deh. Yol te me we ke ai. Ya mo ai na, ya, ya. ຈະແອບຖ່າຍ. Wen nhớ. Mai na ka đe. Đe ko to mo mai na ka đe. Parao đe. Wê, mày ຕິດຕາມ YouTube ອ້າຍເວ້ຍ. ເວ້ ໄປຕິດຕາມຢູທູບເບິ່ງຫຍັງເວ້. ເນາະ.